ດີ. ກະກັບມາເຈີກັນອີກເຊັ່ນເຄີຍເນາະ ຫຼັງຈາກທີ່ວ່າຫ່າງຫາຍຈາກການເຮັດອາຫານໄປຫຼາຍມື້ເນາະ. ມື້ນີ້ຕຸກກະຈະພາມາເຮັດຕົ້ມຊາໄທ ຫຼືວ່າໄທທີກິນແບບແຊບໆງ່າຍໆຢູ່ທີ່ບ້ານເລີຍເນາະທຸກຄົນເນາະ. ຢ່າງທີ່ເຫັນ ອັນນີ້ກໍຄື ມື້ນີ້ຕຸກຈະໃຊ້ເປັນຊາຕາມືທີ່ເປັນຊອງສີແດງແບບນີ້ເນາະ ເຊິ່ງເປັນຊາທີ່ວ່າທຸກຄົນກໍໜ້າຈະຮູ້ຈັກກັນດີ ເພາະວ່າເປັນທີ່ນິຍົມໃນການເອົາມາເຮັດຊາໄທຕົ້ມດື່ມກັນເນາະ. ໂດຍສະເພາະຊ່ວງນີ້ກໍອາກາດຈະຮ້ອນແດ່ ເຮັດຊາໄທຫວານໆເຢັນໆກິນແບບນີ້ກໍຈະແຊບເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ຕຸກຈະໃຊ້ເປັນທັງນ້ຳຕານຊາຍແດງ ແລ້ວກໍນ້ຳຕານຊາຍຂາວເດີທຸກຄົນເດີ. ເຊິ່ງວ່າອັດຕາສ່ວນກໍໄດ້ຂຶ້ນໄວ້ໃຫ້ເທິງໜ້າຈໍແລ້ວເນາະ ວ່າຕຸກໃຊ້ອັນໃດແນວໃດແດ່ເນາະ. ເຊິ່ງນີ້ກໍນ້ຳຈະໃຊ້ເປັນນ້ຳສະອາດ 5 ລິດເນາະທຸກຄົນເນາະ. ສຳລັບສູດມື້ນີ້ຫັ້ນ ຕຸກຈະເຮັດສູດນ້ຳ 5 ລິດທຸກຄົນ ແຕ່ຖ້າຜູ້ໃດທີ່ວ່າຢາກເຮັດຫຼາຍກວ່ານີ້ ຫຼືໜ້ອຍກວ່ານີ້ ເຮົາກໍໄປລົດ ຫຼືວ່າໄປຫຼຸດໃນອັດຕາສ່ວນຂອງນ້ຳ ແລ້ວກໍຊາໄດ້ເນາະທຸກຄົນເນາະ. ນີ້ກໍຈະເອົານ້ຳມາຕົ້ມໃຫ້ຮ້ອນໃຫ້ຟົດເດືອດກ່ອນທີ່ວ່າເຮົາຈະເອົາຊາລົງໄປແຊ່ເນາະ. ຫຼັງຈາກທີ່ວ່ານ້ຳເຮົາຕົ້ມຮ້ອນແບບນ້ຳຟົດ ນ້ຳເດືອດແຮງໆແບບນີ້ແລ້ວນະທຸກຄົນ ກໍຄືຈະປິດເຕົາເນາະ ໃຫ້ປິດເຕົາ ແລ້ວກໍຍົກໝໍ້ຫັ້ນອອກຈາກເຕົາໄດ້ເລີຍເນາະ ເພາະວ່າເຮົາຈະໄດ້ເອົາຊາແຫ້ງທີ່ເປັນຊາໄທ ຊາແຫ້ງຫັ້ນນະລົງມາແຊ່ເນາະທຸກຄົນເນາະ. ເຊິ່ງວ່າຊາກະມື້ນີ້ຕຸກຈະໃຊ້ຢູ່ 500 ກຣາມເນາະ ນ້ຳ 5 ລິດ ໃນອັດຕາສ່ວນນ້ຳ 5 ລິດເດີທຸກຄົນເດີ ຈະໃຊ້ຢູ່ຊາປະມານ 500 ກຣາມ. ສູດນີ້ຫັ້ນຈະພໍດີເປະເລີຍເດ້ທຸກຄົນ ເວລາເຮັດອອກມາກິນມັນກໍຈະແຊບພໍດີເລີຍເນາະ. ຫຼັງຈາກທີ່ເຮົາເທຊາລົງໄປແບບນີ້ແລ້ວນະ ແນະນຳວ່າບໍ່ໃຫ້ຄົນແຮງເດີທຸກຄົນເດີ ໃຫ້ໃຊ້ຈອງຄ່ອຍໆເຕະ ເນັ້ນ ຫຼືວ່າຄ່ອຍໆ ເອີ້ນວ່າໃດ ເຕັກໃຫ້ໃບຊາຈົມລົງໄປເນາະ ເພາະວ່າຖ້າເຮົາຄົນແຮງມັນຈະເຮັດໃຫ້ຊາຂອງເຮົາມັນຂົມຝາດເຟື່ອນ ມັນຈະບໍ່ແຊບເດ້ທຸກຄົນ. ແນະນຳວ່າໃຫ້ຄ່ອຍໆເນັ້ນໃຫ້ໃບຊາເຮົາຈົມເນາະ ແລ້ວກໍຈະພັກໄວ້ປະມານ 15 ນາທີ ກ່ອນທີ່ວ່າເຮົາຈະເອົາໄປກອງອີກເທື່ອໜຶ່ງເນາະ. ອັນນີ້ຫຼັງຈາກທີ່ວ່າເຮົາພັກຊາໄດ້ 15 ນາທີ ຄົບເວລາແລ້ວເນາະ ຕຸກກໍຈະເອົາມາກອງໃສ່ພາຊະນະແບບນີ້ເນາະ ໃຊ້ເປັນໂຖເປັນຫຍັງກໍໄດ້ທີ່ເຮົາມີ ແລ້ວກໍຈະໃຊ້ເປັນຜ້າຂາວບາງທີ່ວ່າມາຕອງ ເພາະວ່າໃບຊາມັນຈະເປັນເສດຊາ ເສດນ້ອຍໆຫຍັງຫັ້ນຫຼາຍເດ້ທຸກຄົນ ຫຼາຍ. ເພາະສະນັ້ນແນະນຳວ່າໃຫ້ໃຊ້ເປັນຜ້າຝ້າຍທີ່ແບບຕາຖີ່ໆແບບນີ້ເລີຍເນາະ. ແລ້ວການກອງກໍຄືຕຸກຈະກອງຢູ່ປະມານສາມລອບທຸກຄົນ ເພື່ອວ່າໃຫ້ແນ່ໃຈວ່າບໍ່ໃຫ້ໃບຊາ ຫຼືວ່າເສດຊາທີ່ເປັນກາກນ້ອຍໆຫັ້ນຕົກຄ້າງ ຫຼືວ່າເຫ່ຍລົງໄປ ເພາະເວລາກິນມັນຈະໄດ້ບໍ່ລະຄາຍເຄືອງຄໍ ມັນກໍຈະໄດ້ແຊບຫັ້ນນະເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍກອງໄປໃຫ້ຄົບສາມລອບກ່ອນເນາະ. ສຳລັບໃບຊາ ເສດຊາທີ່ຢູ່ໃນຖົງຕອງແບບນີ້ຫັ້ນນະ ກໍໃຫ້ໃຊ້ເປັນໄມ້ຄີບອາຫານກໍໄດ້ ແບບຄ່ອຍໆບີບແບບນີ້ ເຮົາຈະບໍ່ໄດ້ປັ້ນແຮງເດີທຸກຄົນເດີ ເພາະວ່າດຽວມັນຈະຂົມ ຈະເຟື່ອນ ຈະຝາດຫັ້ນນະ. ເຮົາຄ່ອຍແບບພໍບີບໃຫ້ນ້ຳມັນອອກປະມານນີ້ກໍຖືວ່າໃຊ້ໄດ້ເນາະ. ດຽວຕຸກກໍຈະກອງໄປໃຫ້ຈົນຄົບສາມລອບພຸ້ນແຫຼະທຸກຄົນ ເພື່ອແນ່ໃຈວ່າບໍ່ໃຫ້ມີເສດຊາຫັ້ນຕົກຄ້າງເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາຕອງໄດ້ ໝັ້ນໃຈວ່າບໍ່ມີເສດຊາຕົກຄ້າງແລ້ວຊີ້ ເຮົາກໍຖືວ່າໃຊ້ໄດ້ເນາະທຸກຄົນເນາະ. ອັນນີ້ຫຼັງຈາກໄດ້ແບບນີ້ແລ້ວກໍຄືເຮົາຈະນຳໄປຕັ້ງໄຟອີກເທື່ອໜຶ່ງເດ້ທຸກຄົນ ເພາະວ່າໃນລອບນີ້ເຮົາຕ້ອງໃສ່ນ້ຳຕານທີ່ວ່າເຮົາຕຽມໄວ້ຫັ້ນແຫຼະເນາະ. ນີ້ກໍຄືນ້ຳຕານຊາຍແດງ ກໍຕຸກຈະໃສ່ປະມານ 2 ຄັບ 2 ຈອກແບບນີ້ ແລ້ວກໍສ່ວນນ້ຳຕານຊາຍຂາວກໍຈະໃສ່ຢູ່ປະມານ 4 ຄັບ ຫຼືວ່າ 4 ຈອກເລີຍໄດ໋ທຸກຄົນ. ໃນອັດຕາສ່ວນນ້ຳ 5 ລິດ ແລ້ວກໍໃບຊາ 500 ກຣາມ ນ້ຳຕານປະລິມານເທົ່ານີ້ນະທຸກຄົນ ພໍດີເປະໄດ໋. ເພາະວ່າຫຍັງ ເວລາທີ່ວ່າເຮົາໄປກິນ ເຮົາຕ້ອງໄປໃສ່ກັບນ້ຳກ້ອນ ຫຼືວ່ານ້ຳແຂງຢູ່ແລ້ວ ກໍຈະໄດ້ລົດຊາດທີ່ວ່າຫວານພໍດີເລີຍນະ ບໍ່ຕ້ອງກັງວົນວ່າແບບມັນຈະຫວານຫຼາຍເນາະທຸກຄົນເນາະ ພໍດີເປະເລີຍ. ແຕ່ຖ້າຜູ້ໃດທີ່ມັກແບບຫວານ ລົດຫວານຈັດໆຫັ້ນ ສາມາດເພີ່ມໄດ້ບໍ່ ໄດ້ໃນສ່ວນຂອງນ້ຳຕານເນາະ ແຕ່ວ່າຕຸກກະຈະໃສ່ປະມານເທົ່ານີ້ກໍຖືວ່າພໍດີເລີຍເນາະ. ນີ້ໃນການຕົ້ມຫັ້ນນະ ກໍບໍ່ໄດ້ຕົ້ມແບບຈົນແບບນ້ຳມັນຟົດເດືອດແຮງໆເດ້ທຸກຄົນ ພໍໃຫ້ນ້ຳມັນຮ້ອນໆ ແບບເດືອດປຸດໆ ພໍວ່າໃຫ້ນ້ຳຕານເຮົາຫັ້ນລະລາຍ ກໍຖືວ່າໃຊ້ໄດ້ແລ້ວເດ້ ແລ້ວກໍໃຫ້ຍົກອອກເລີຍເນາະ. ນີ້ຕຸກກໍຈະຄ່ອຍຕົ້ມໄປໜ້ອຍໜຶ່ງ ພໍໃຫ້ນ້ຳຕານນັ້ນລະລາຍກ່ອນເນາະ. ອັນນີ້ຄືຈອກຄັບທີ່ຕຸກເວົ້າເຖິງ ກໍຄືໜຶ່ງຄັບກໍຈະມີໜຶ່ງຈອກປະມານນີ້ ເຂົາເຈົ້າກໍຈະມີເລກໜຶ່ງໃຫ້ເຮົາແບບນີ້ເລີຍ. ເປັນຈອກທີ່ໃຊ້ຜອງໃຊ້ຕວງ ເວລາທີ່ວ່າເຮົາເຮັດອາຫານໂດຍສະເພາະເລີຍ ບໍ່ວ່າຈະເປັນນ້ຳຕານ ຫຼື ອັນໃດກໍຕາມ ເປັນແປ້ງ ເຮົາສາມາດໃຊ້ຈອກແບບນີ້ຕວງໄດ້ເດີທຸກຄົນເດີ. ອັນນີ້ກໍຕຸກກໍຈະຕົ້ມໄປພໍໃຫ້ແບບຮ້ອນໆໜ້ອຍໜຶ່ງ ເພາະວ່າໃຫ້ນ້ຳຕານເຮົາລະລາຍຊີ້ ກໍຖືວ່າໃຊ້ໄດ້ເດີທຸກຄົນເດີ. ບໍ່ໃຫ້ແບບຟົດແຮງໆເນາະ ດຽວມັນຈະເສຍລົດຊາດ ລົດຊາດຊາມັນຈະຝາດຈະເຟື່ອນ ມັນຈະບໍ່ແຊບຫັ້ນນະທຸກຄົນເນາະ. ນີ້ກໍສີກໍຈະໄດ້ປະມານນີ້ເລີຍເດ້ທຸກຄົນ ສີກໍພໍດີງາມ. ແຕ່ທີ່ຈິງຫັ້ນນະ ຖ້າຜູ້ໃດຢາກໄດ້ສີທີ່ມັນເຂັ້ມກວ່ານີ້ນະທຸກຄົນ ແນະນຳວ່າໃຫ້ຜະສົມຊາຕາມືຖົງສີແດງ ແລ້ວກໍຖົງສີທອງ ຄົນຢ່າງລະເຄິ່ງເນາະທຸກຄົນເນາະ ມັນຈະໄດ້ສີທີ່ເຂັ້ມກວ່ານີ້ໄດ້. ແຕ່ວ່າຕຸກຫັ້ນມື້ນັ້ນຫາໄດ້ແຕ່ສີແດງ ກໍຈະເອົາສະເພາະສີແດງມາເຮັດເນາະ. ນີ້ປະມານນີ້ ໄດ້ນ້ຳຕານເຮົາເປື່ອຍແລ້ວ ຕຸກກໍຈະຍົກອອກຈາກເຕົາ ແລ້ວກໍຈະເທໃສ່ພາຊະນະເລີຍເນາະ. ອັນນີ້ກໍຖືວ່າລຽບຮ້ອຍເນາະທຸກຄົນເນາະ. ເຫດຜົນທີ່ວ່າຕຸກແຍກເປັນສອງໂຖແບບນີ້ ຄືເຮົາຈະບໍ່ໄດ້ຜະສົມນົມຜະສົມຫຍັງລົງໄປ ນະທີດຽວໃນຕອນຕົ້ມນະ ເພາະວ່າເຫດຜົນກໍຄືນີ້ ດຽວຕຸກຈະມາເຮັດໃຫ້ເບິ່ງເນາະ. ເຮົາຕົ້ມໝໍ້ດຽວ ເຮົາຈະໄດ້ທັງສອງສູດເລີຍເດ້ທຸກຄົນ. ຖ້າວ່າຈະໄດ້ທັງເປັນຊາໝາກນາວ ແລ້ວກໍຊານົມເລີຍ. ແຕ່ຖ້າວ່າເຮົາໃສ່ທັງນົມຂຸ້ນຫວານ ນົມຈືດ ອີ່ຫຍັງຕ່າງໆລົງໄປ ໃນເວລາທີ່ວ່າເຮົາຕົ້ມ ເຮົາກໍຈະໄດ້ແຕ່ຊານົມສູດດຽວເດ້ທຸກຄົນ. ແຕ່ຖ້າວ່າເຮົາຕົ້ມວິທີນີ້ ເຊິ່ງເວລາທີ່ວ່າເຮົາຈະກິນ ເຮົາສາມາດເອົາມາແຍກໄດ້ທັງເຮັດເປັນແບບຊາໝາກນາວແບບນີ້ ແລ້ວກະຊານົມເນາະ. ເຊິ່ງວ່າຕຸກກໍຈະເຮັດໃຫ້ເບິ່ງທັງສອງຢ່າງເລີຍ. ຈອກແລກກໍຄືຈະເຮັດເປັນຊາໝາກນາວ ເຊິ່ງເຮົາກໍຈະບີບໝາກນາວ ແລ້ວກໍຈະເທນ້ຳຊາທີ່ເຮົາຕົ້ມລົງມາແລ້ວທຸກຄົນ ຄົນຜະສົມໃສ່ກັນແບບນີ້ເລີຍເນາະ. ຫຼັງຈາກນັ້ນກໍຄືຈະເທນ້ຳກ້ອນ ຫຼືວ່ານ້ຳແຂງໃສ່ແບບນີ້ ເຮົາກໍຈະໄດ້ຊາໝາກນາວແຊບໆເລີຍເດ້ທຸກຄົນ. ຫອມໝາກນາວ ແລ້ວກໍລົດຊາດຫອມຊາພໍດີກິນເລີຍເນາະ. ອັນນີ້ຄືຈອກແລກທີ່ວ່າຈະເຮັດໃຫ້ເບິ່ງເນາະ. ແຕ່ວ່າອີກສ່ວນຈອກທີສອງ ຕຸກກໍຈະເຮັດເປັນໃນຮູບແບບຂອງຊານົມໃຫ້ເບິ່ງເນາະທຸກຄົນເນາະ. ແຕ່ຖ້າຜູ້ໃດບໍ່ຢາກກິນແບບຊາໝາກນາວແບບນີ້ ຢາກເຮັດເປັນຊານົມເລີຍທີດຽວໄດ້ບໍ່? ໄດ້. ຄືສາມາດຕົ້ມທັງນົມຈືດ ນົມຂຸ້ນ ອີ່ຫຍັງລົງໄປໃນເວລາທີ່ວ່າເຮົາຕົ້ມນ້ຳຕານຫັ້ນແຫຼະ ໄດ້ເລີຍເນາະ. ແຕ່ຖ້າວ່າໃຊ້ວິທີທີ່ຕຸກເຮັດອັນນີ້ກໍຄືຈະໄດ້ກິນທັງສອງສູດເລີຍ. ໃນນີ້ສູດຂອງຈອກທີສອງ ຕຸກຈະເຮັດເປັນຊານົມ ກໍຄືຈະໃສ່ໃນສ່ວນຂອງເຈລລີ ຫຼືວ່າວຸ້ນແບບນີ້ທີ່ເປັນ ຕຸກເລືອກໃຊ້ເປັນວຸ້ນກາເຟເດ້ທຸກຄົນ ມັນຈະຫອມຈະແຊບເນາະ. ແລ້ວກໍຈະເທໃນສ່ວນຂອງຊາທີ່ວ່າເຮົາຕົ້ມລົງມາ ແລ້ວກໍຈະຄືຈະເຕີມຄວາມເຂັ້ມຂຸ້ນດ້ວຍນົມຈືດແບບນີ້ທຸກຄົນ. ອັນນີ້ກໍຈະໄດ້ແລ້ວໃນສ່ວນຂອງຊານົມເນາະ. ອັນນີ້ກໍຈະຫອມທັງຊາ ທັງວຸ້ນທີ່ເປັນວຸ້ນກາເຟ ແລ້ວກໍທັງກິ່ນຊາກິ່ນນົມໄປນຳ ມັນກໍຈະໄດ້ທັງສອງແບບແບບນີ້ເລີຍທຸກຄົນເນາະ. ຖ້າຜູ້ໃດຢາກມັກເຄື່ອງດື່ມທີ່ວ່າເຢັນໆ ເອົາໄວ້ດື່ມຄາຍຮ້ອນແບບນີ້ ຊ່ວງໜ້າຮ້ອນແບບນີ້ ກໍລອງເອົາສູດນີ້ ວິທີນີ້ໄປເຮັດເບິ່ງທຸກຄົນ ຮັບຮອງວ່າໄດ້ຊາແຊບໆມາກິນແນ່ນອນເນາະ. ສຳລັບການເຮັດຊາມື້ນີ້ກໍຈະປະມານເທົ່ານີ້ທຸກຄົນ. ມີວິທີການເຮັດທີ່ວ່າງ່າຍໆ ບໍ່ໄດ້ຍາກເລີຍເນາະ. ຫວັງວ່າຜູ້ໃດທີ່ຢາກລອງເອົາໄປເຮັດກິນຢູ່ບ້ານເອງແບບແຊບໆງ່າຍໆແບບນີ້ ກໍລອງເອົາສູດນີ້ ວິທີນີ້ໄປເຮັດເບິ່ງ ຮັບຮອງວ່າຈະໄດ້ຊາໄທທີ່ວ່າຫອມແຊບແນ່ນອນເນາະທຸກຄົນເນາະ. ໝໍ້ດຽວກໍຄືໄດ້ກິນທັງສອງສູດແບບນີ້ເລີຍເນາະ. ແລ້ວຈັ່ງໃດກໍຄືເຮົາມາເຈີກັນໃໝ່ໃນຄລິບໜ້າ EP ໜ້າເດີທຸກຄົນເດີ.